ເສົາຄານມັນແຍກອອກເປັນຊິ້ນສ່ວນ ເພື່ອສັດທາມາກໍ່ສ້າງມັນງ່າຍເນາະ. ເສົາຕໍມໍ ເສົາໜຶ່ງ 2 ລ້ານ ທັງວັດຖຸທັງຄ່າສ້າງ ທັງວັດຖຸທັງຄ່າສ້າງລວມກັນແລ້ວເນາະ ສຳເລັດຮູບນີ້ແມ່ນ 2 ລ້ານ. ໃຜຢາກຈອງກໍຈອງໄດ້ເນາະ ໃຜຢາກຈອງຈອງໄດ້. ເສົາພຽງເສົາຕໍມໍສີ່ເສົາ ເສົາລະ 2 ລ້ານເນາະ ໝົດ ໝົດ ເສົາລະ 2 ລ້ານບໍ່ ຫຼືວ່າໝົດ? ເສົາລະ 2 ລ້ານ. ໂອ້ ລວມໝົດແຫຼະ ສຳເລັດຮູບເນາະ ບວກຄ່າແຮງງານ ບວກວັດສະດຸ. ພໍດີສີ່ເສົາ 8 ລ້ານ ແມ່ນບໍ່? ເສົາ 8 ລ້ານ ສຳລັບເສົາຕໍມໍ. ແລ້ວຕໍ່ໄປ ສຳລັບຄານນີ້ແມ່ນແມັດໜຶ່ງ 8 ແສນ ແມັດໜຶ່ງ 8 ແສນ ທັງແຮງງານ ທັງວັດສະດຸ ພ້ອມສຳເລັດ. ມັນມີຫຼາຍຄານນີ້ເນາະ ມັນມີລວມກັບເສົາ ມັນໜ້າດຽວ ໜ້າ 30 ຄູນ 25 ມັນໜ້າດຽວ. ທັງໝົດນີ້ຕໍ່ອອກມາປະມານເກືອບ 100 96 ແມັດປະມານ ຄູນ ຄູນເຂົ້າໄປ 8 ແສນ ເອົາເລກມົ້ນໆ 100 ນີ້ເນາະ ມັນອາດຈະຄາດເຄື່ອນແຖວນັ້ນ ອາດຈະ 100 ແມັດ ລວມທັງວັດຖຸ 100 ແມັດ ມັນກໍຄື 80 ລ້ານ. ສະເພາະຄ່າສ້າງເນາະ? ບໍ່ ລວມໝົດ ທັງວັດຖຸ ລວມທັງວັດຖຸ ລວມຄ່າສ້າງອອກແລ້ວສຳເລັດ ປະມານນັ້ນເນາະ. ຖ້າວ່າມີສັດທາເຂົ້າມາຈອງເປັນແມັດເປັນແມັດກໍໄດ້ເນາະ ແມັດໜຶ່ງ 8 ແສນ 8 ແສນ. ໄລ່ອອກມາຮຽບຮ້ອຍແລ້ວເນາະ ໄລ່ອອກມາຮຽບຮ້ອຍ. ຕອນນີ້ກຳລັງຂຸດເນາະ ກຳລັງຂຸດ. ເອົາ ຍາດໂຍມເຮົາທ່ານໃດຢາກຈະປະກອບສ່ວນເນາະ ກະສາມາດຈັບຈອງປະກອບສ່ວນໄດ້ເດີ. ຊ່ອຍເປັນແມັດກະໄດ້ ຊ່ອຍເປັນຕົ້ນກະໄດ້ເນາະ ເປັນຕົ້ນກະໄດ້ ຊ່ອຍເປັນວັດຖຸຕ່າງໆກະໄດ້ເນາະ ເປັນປູນເປັນເຫຼັກຫຍັງຕ່າງໆກະໄດ້ ຊ່ອຍຕາມລາວສັດທາກະໄດ້ເນາະ ກະແລ້ວແຕ່ສັດທາຍາດໂຍມຂອງເຮົາ ເນາະ. ເອົາເຄິ່ງແມັດກະໄດ້. ກະແລ້ວແຕ່ເນາະ ສ່ຳໃດກະ ເຄິ່ງແມັດກະໄດ້ ໄດ້. ຕອນນີ້ກຳລັງລົງມືເຮັດເນາະ. ເອົາ ຢ່າລືມ ສັດທາຍາດໂຍມຂອງເຮົາ ອັນໃດທີ່ມີສັດທາ ມີຄວາມປາດຖະໜາ ຢາກສະຫຼະຊັບສົມບັດເນາະ ທີ່ບໍ່ເປັນແກ່ນສານໃຫ້ເປັນແກ່ນສານ ຝາກໄວ້ໃນວັດວາພຸດທະສາສະໜາ ກໍຄືເອົາມາສ້າງສາວັດວາພຸດທະສາສະໜາໃຫ້ຢູ່ໄດ້ເຊັ່ນລູກເຊັ່ນຫຼານເນາະ. ກະຈະເລີນພອນ ເປັນກຳລັງສັດທາໄດ້ເນາະ. ຊິມາບໍລິຈາກດ້ວຍຕົວເອງກໍໄດ້ ຫຼືວ່າຊິໂອນຜ່ານບັນຊີກໍໄດ້ເນາະ ກໍບໍ່ເປັນຫຍັງ. ຈັ່ງໃດກໍແລ້ວແຕ່ ຖ້າເຮົາເຈດຕະນາຢາກເຮັດບຸນແລ້ວ ກໍຍ່ອມຈະເກີດເປັນບຸນເນາະ. ບຸນນັ້ນຈະປົກປ້ອງຄຸ້ມຄອງເຮົາຕະຫຼອດທຸກພົບທຸກຊາດທຸກສະຖານທີ່ເນາະ. ເພິ່ນວ່າບຸນມີແລ້ວແນວດີກໍປ່ອງໃສເດ້, ບຸນບໍ່ໃຫ້ແນວຮ້າຍກໍແລ່ນໂຮມ. ບຸນມີແລ້ວຊິເປັນນາຍໃສ່ເພິ່ນເນາະ, ບຸນບໍ່ໃຫ້ເຂົາຊິໃສ່ຕັ້ງແຕ່ໂຕ ເພິ່ນວ່າເນາະ. ແລ້ວກະເພິ່ນວ່າຄົນຈະລວຍ ລວຍນ້ຳໃຈເນາະ, ບໍ່ແມ່ນຄົນຈະງາມນະເນາະ, ຄົນຈະງາມ ງາມນ້ຳໃຈ ບໍ່ແມ່ນໃບໜ້າ, ຄົນຈະສວຍ ສວຍກິລິຍາ ບໍ່ແມ່ນຕາຫວານ ເພິ່ນວ່າເນາະ. ຄົນຈະແກ່ ແກ່ຄວາມຮູ້ ບໍ່ແມ່ນແກ່ເພາະຢູ່ນານ, ຄົນຈະລວຍ ລວຍສິນທານ ບໍ່ແມ່ນຍ້ອນມີບ້ານໃຫຍ່ໂຕ. ເອົາ ຝາກກົດໄລກົດແຊເດີ ທ່ານຜູ້ຊົມເດີເນາະ. ມາຮ່ວມກິນຮ່ວມທານ ຮ່ວມສ້າງຮ່ວມສາວັດວາອາຮາມນຳກັນໄດ້ເນາະ ທີ່ວັດປ່າແກ້ງສະເຕັດ ອິນທະຄຳ ບ້ານເມືອງໄຊຂອງພວກເຮົາ. ປັດຈຸບັນນີ້ກຳລັງເລີ່ມກໍ່ສ້າງແລ້ວເນາະ. ຂໍຈະເລີນພອນ. ຊ່າງເຮົານີ້ກະຖືວ່າລໍຖ້າຕັ້ງແຕ່ງານບຸນແລ້ວຈຶ່ງໄດ້ຄ່າຊ່າງ.